ຂຶ້ນໄປເຮັດຫຍັງຈອມໂພນນະ? ຫຶ? ອັນນີ້ແຫຼະລັກເອມໂພນແຫຼະ ອັນນີ້ນະ ລັກເອມໂພນ. ແລ້ວຍິງໃບໜ້າ ບັກອາເບນນະ ຈັກໜ້ອຍມັນຕາຍອີກ ບັກອາເບນນະ ວ່າແລ້ວຕຳຫຼວດໄລ່ຍິງນະ ຜູ້ໂຕນ ໂຕນຈົນວ່າຖືກຕີນຕັ້ງນະ ຫົວແຕກກໍມີນະ ຊ່ວງນັ້ນເຂົາເອົາຢາສະຫຼົບຍິງນະ. ບາດນີ້ສຸໄປໄປລະເບິ່ມອີກ ບາດນີ້ນັ້ນ ຢ້ານມຶງບຳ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 ໂລດແຫຼະ. ຂຶ້ນໄປຕາກແດດຢູ່ໂພນເລີຍ ເຂົາປະເພດນະເອີຍ ບ້ານເຮົານຳເຮັດໂລດ. ໄດ້ຮູ້ສຶກເດ້ ພວກຕາຍແລ້ວນະ ພວກເປັນບ້ານະ ຮ່າງກາຍຜູ້ພິບານນີ້ມັນຢູ່ໃນນີ້ແຫຼະ ແຖວນີ້ແຫຼະ ກະດູກນີ້ ກະດູກນີ້ ຂ້ອຍບໍ່ໄດ້ມີແລ້ວ ກະດູກຄືຊິເທົ່ານີ້ ກະດູກກົມສຸດໆເລີຍນີ້ ນີ້ ທ້ອງກົມນີ້ ນີ້ ບໍ່ມີແລ້ວ ທ້ອງແປ ບໍ່ມີທ້ອງແປ ນີ້ໃຊ່ບັດນີ້ ກົມຕັນນີ້. ໃບໜາດນີ້ໄລ່ຜີ ໄລ່ຜີບ້າອອກ ນີ້ໃຊ່. ເຂົານະເອົາໃບ 1,000 ເດີໄປສູດນະ ຄັນຢາກໄດ້ເຂົານະ ສູດເອົາງົວຄວາຍເຂົານະ ເອົາໄປສູດໃບ 1,000 ນັ້ນ ໃບ 500 ກິນ ໂຕໃບ 1,000 ນະ. ຄັນເງິນບາດກະລຸນເງິນກີບນີ້ ເອົາໃບແສນເຮົານະ ໂຕໃຫຍ່ສຸດໝູ່ນະ ໃບເຮືອນບາງ ຄັນຫຼິ້ນໄພ້ສ່ຽງໂຊກສ່ຽງສີນີ້ ເອົາບັງແອັດກັບບັງເທົາແລ້ວກໍແລ້ວແຫຼະ. ພວກນັ້ນເຂົາຊິເອົາກິນຂີ້ເລື່ອງຂອງເຂົາ ກິນໝາເລື່ອງຂອງເຂົາ. ບໍ່ໄດ້ເປັນບ້າຍ້ອນໝາດຽວນີ້ ເປັນບ້າຍ້ອນແສງຕາເວັນເຮັດຫົວຂ້ອຍນີ້ດຽວນີ້ນະ. ຂ້ອຍກໍເປັນຕົ້ນໄມ້ດຽວນີ້ນະ ຂ້ອຍຄັນເປັນຕົ້ນໄມ້. ເຂົ້າໃຈບໍ່ແຫຼະ ຂ້ອຍເວົ້ານີ້. ພີ່ນ້ອງ ສາວໃບເດືອດແຮງ. ຂຶ້ນໄປເຮັດຫຍັງຈອມໂພນນະ? ຫຶ? ອັນນີ້ແຫຼະລັກເອມໂພນແຫຼະ ອັນນີ້ນະ ລັກເອມໂພນ. ແລ້ວຍິງໃບໜ້າ ບັກອາເບນນະ ຈັກໜ້ອຍມັນຕາຍອີກ ບັກອາເບນນະ ວ່າແລ້ວຕຳຫຼວດໄລ່ຍິງນະ ຜູ້ໂຕນ ໂຕນຈົນວ່າຖືກຕີນຕັ້ງນະ ຫົວແຕກກໍມີນະ ຊ່ວງນັ້ນເຂົາເອົາຢາສະຫຼົບຍິງນະ. ບາດນີ້ສຸໄປໄປລະເບິ່ມອີກ ບາດນີ້ນັ້ນ ຢ້ານມຶງບຳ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 ໂລດແຫຼະ. ຂຶ້ນໄປຕາກແດດຢູ່ໂພນເລີຍ ເຂົາປະເພດນະເອີຍ ບ້ານເຮົານຳເຮັດໂລດ. ໄດ້ຮູ້ສຶກເດ້ ພວກຕາຍແລ້ວນະ ພວກເປັນບ້ານນະ ຮ່າງກາຍຜູ້ພິບານນີ້ມັນຢູ່ໃນນີ້ແຫຼະ ແຖວນີ້ແຫຼະ ກະດູກນີ້ ກະດູກນີ້ ຂ້ອຍບໍ່ໄດ້ມີແລ້ວ ກະດູກຄືຊິເທົ່ານີ້ ກະດູກກົມສຸດໆເລີຍນີ້ ນີ້ ທ້ອງກົມນີ້ ນີ້ ບໍ່ມີແລ້ວ ທ້ອງແປ ບໍ່ມີທ້ອງແປ ນີ້ໃຊ່ບັດນີ້ ກົມຕັນນີ້. ໃບໜາດນີ້ໄລ່ຜີ ໄລ່ຜີບ້າອອກ ນີ້ໃຊ່. ເຂົານະເອົາໃບ 1,000 ເດີໄປສູດນະ ຄັນຢາກໄດ້ເຂົານະ ສູດເອົາງົວຄວາຍເຂົານະ ເອົາໄປສູດໃບ 1,000 ນັ້ນ ໃບ 500 ກິນ ໂຕໃບ 1,000 ນະ. ຄັນເງິນບາດກະລຸນເງິນກີບນີ້ ເອົາໃບແສນເຮົານະ ໂຕໃຫຍ່ສຸດໝູ່ນະ ໃບເຮືອນບາງ ຄັນຫຼິ້ນໄພ້ສ່ຽງໂຊກສ່ຽງສີນີ້ ເອົາບັງແອັດກັບບັງເທົາແລ້ວກໍແລ້ວແຫຼະ. ພວກນັ້ນເຂົາຊິເອົາກິນຂີ້ເລື່ອງຂອງເຂົາ ກິນໝາເລື່ອງຂອງເຂົາ. ບໍ່ໄດ້ເປັນບ້າຍ້ອນໝາດຽວນີ້ ເປັນບ້າຍ້ອນແສງຕາເວັນເຮັດຫົວຂ້ອຍນີ້ດຽວນີ້ນະ. ຂ້ອຍກໍເປັນຕົ້ນໄມ້ດຽວນີ້ນະ ຂ້ອຍຄັນເປັນຕົ້ນໄມ້. ເຂົ້າໃຈບໍ່ແຫຼະ ຂ້ອຍເວົ້ານີ້. ອ້າວ ຂ້ອຍຕັ້ງກ້ອງໃສ່ພັດໄປບາດນະ. ຊິໄປທາງໃດ? ຕາມຫາຜົວບໍ່? ໄປແລ້ວ ຢືນຂວາງທາງເຂົາບາດນະ. ລົດອ້າຍນ້ອຍຫັ້ນນະ. ແມ່ນ ລົດອ້າຍນ້ອຍມາ ນັ້ນເດ້. ຈຶກຈັກ ແລ້ວລາວຍິ້ມແລ້ວເດ້. ຍິ້ມ ເຫັນນີ້ແຫຼະ ຍິ້ມແລ້ວໄດ໋ຮະ. ເອົາຂະໜົມນີ້ ພັນທີ ມາແຕ່ໃຊ້ໜີ້ໄດ໋. ຮະ ວານນີ້ໄປເອົາມາໝອກມາມ່າ ໄປໃຊ້ໜີ້ແລ້ວກໍ ເພິ່ນນັ້ນໄດ້ໄປເອົານະ. ດຽວຮ້າຍວ່າໝູ່ຊິຈັບຜົວເພິ່ນໄປຂັງ. ໂອ້ຍ ໃຜຊິໄປຈັບໄອ້ເທີດນະ. ປ້າບໍ່ ຫ້ອງລາວເຂົ້າຮົ່ມນີ້. ຊື້ມາຕ້ອນຕົວນີ້ແຊບນີ້ໄວ້ ຖ້າປີ້ງຕັບກໍຊື້ມາໃຫ້ ເອີແຫຼະ ບໍ່ມີເງິນຄືບ່າວບອດໄດ້ຊື້ລາບຊີ້ນ. ໂອ້ຍ ພໍ່ແພດໄດ້ ຂ້ອຍບໍ່ໄດ້ຊື້ໄດ້. ກໍເລີຍ ມື້ນັ້ນນັ້ນຄືບ່າວນ້ອຍລົງຄລິບຫັ້ນແຫຼະ ຄືເຮັດ ຕິດໜີ້ກໍເລີຍໂພສເພິ່ນ ໂດຍ ເພິ່ນບໍ່ມີເຈົ້າຂອງຮ້ານ ກໍເລີຍບ່າວນ້ອຍກໍເລີຍມາ ກໍຊິກັບເມືອ. ຮ້ານໃດຈະຕິດໜີ້ໃຫ້ ເອີແຫຼະ ກໍໄປຫາເລາະ ເພາະວ່າຄາວຽກມັນກໍບໍ່ຄ່ອຍມີເວລາປານໃດ ໝໍນ້ອຍກໍໄດ້. ເຫັນບໍ່? ຮ້າຍບໍ່? ຮ້າຍບໍ່? ຮ້າຍ ຮ້າຍ ຊວນໄປວັດເມື່ອກີ້ນີ້ນະ ຮ້າຍເລີຍ ວ່າໄປຜູກແຂນຜູກຫຍັງນຳຍ່າເພິ່ນຫັ້ນນະ. ທຳອິດນະເວົ້າວ່າຊິໄປຢູ່ ແລ້ວບັດໂວຍວາຍຂຶ້ນບັດນີ້ນະ ເພິ່ນວ່າຢາກອາບນ້ຳມົນທຳອິດນະ ເອີ ອາບກໍອາບວ່າຊັ້ນ ໄດ້ພາກັນໄປອາບຜູກແຂນເລີຍວ່າ ຮ້າຍລະບັດນີ້. ງຽບແລ້ວເດ້ນີ້. ງຽບແລ້ວເດ້ນີ້. ເອື້ອຍແດ່ກັບອ້າຍນ້ອຍມາແລ້ວ. ຊິບໍ່ມາບໍ່ບັດນີ້ຫາ? ບໍ່ມາແລ້ວ ຮ້າຍ ເອີ ບໍ່ຟັງຄວາມເນາະ. ນັ່ງເຊົາເມື່ອຍກໍແຫຼະເມື່ອຍນະ. ເພງກະອາຈານກະຖ້າຢາກໃຫ້ຮ້ອງຢູ່ ສາວໃບບ່າວເທີ. ເນາະ. ຮ້ອງເພງເດີມື້ເຊົ້ານີ້. ບໍ່ຮູ້ເລີຍອ້າຍ ເມື່ອກີ້ນີ້ລາວຍັງເວົ້າຢູ່ເດ້ ເມື່ອກີ້ນີ້. ເອີແຫຼະ ມາ ລາວປາກຢູ່ ເອີແຫຼະ ພຽງອີກບັດນີ້. ຈັກເຮັດຫຍັງບາດນະ ຍີໃບໜາດໃສ່ຕົນໃສ່ໂຕຢູ່. ວ່າຜີເຂົ້າບໍ່ ເມື່ອກີ້ນີ້ນະ? ລາວວ່າລາວຜີເຂົ້າ ລາວວ່າລາວນະຜີເຂົ້າ ມາຍີຖູຕົວເອງ ນີ້ເດ້. ມາພີ້ ມາພີ້ແຫຼະ ຊິອາບນ້ຳມົນໃຫ້ນີ້. ໄປ ເບິ່ງແດ່ແບ້ ມັນກໍຫົວຂວັນຫັ້ນນະ ເບິ່ງແດ່. ໂອ້ຍ ແອ້ ແອ້ຢູ່ເນາະ ແອ້ນ້ອຍ. ສະບາຍ. ເຂົ້າຮົ່ມ ມາຮົ່ມໄວ້ໃຫ້ພໍ່ນ້ອງແພດອອຍເຂົ້າຮົ່ມນະ. ບອກພໍ່ນ້ອງແພດອຸ້ມເຂົ້າຢູ່. ແມ່ນີ້ເກີບເພິ່ນກໍໄດ້. ເລີຍຊິຊື້ເກີບໃຫ້ໃໝ່ນີ້ໄວ້ ເອົາເກີບແບບໃດ? ເວົ້າກັບເພິ່ນຢູ່ໄດ໋ ເຂົາຊິຊື້ມາໃຫ້ ເຫັນຢູ່ຖ້າເດີມື້ອື່ນວ່າ ໄດ້ຍິນບໍ່ວ່ານີ້? ຖ້າວ່າເຈົ້າບໍ່ຢູ່ຖ້າກະ ເຈົ້າມາເອົາຢູ່ເຮືອນປ້າວອນນີ້ກໍໄດ້ ອາດຊິຊື້ມາປະໄວ້. ແລ້ວໃຜມາສົ່ງ? ມາເອງເດ້ມື້ເຊົ້ານີ້. ມາເອງບໍ່? ໂດຍ ມາເອງ ມາກັບຜົວຫັ້ນແຫຼະ. ເອີ ວ່າໃຫ້ເພິ່ນມາສົ່ງ ເພິ່ນວ່າ ສົ່ງບໍ່? ເຫັນທຳອິດເຫັນເພິ່ນຍ່າງມາກ່ອນ. ເວົ້າດີໆຢູ່ບໍ່ຕອນນັ້ນ? ທຳອິດເຫັນເພິ່ນຍ່າງມາກ່ອນ ຍ່າງມາກ່ອນ ຢູ່ເຮືອນພຸ້ນແຫຼະ ແລ້ວບັດນີ້ເຫັນຜົວເພິ່ນມາ ມານຳເອົາເມຍເມືອວ່າ ໄປໃສເທີ ໄປຢູ່ໃນໃສຄືບໍ່ເຫັນ ບໍ່ເຫັນໜ້າເຫັນຕາ ໄປຢູ່ໃນໃສວ່າ ໄປຮັບຈ້າງຕັດອ້ອຍ. ໂດຍ ແລ້ວກະນຳເອົາ ຊິໄປໃສບັດນີ້ ຊິເມືອພຸ້ນແຫຼະວ່າ ມານຳເອົາມັນວ່າ ຜົວເຈົ້ານີ້ ນຳເອົາມັນນີ້ແຫຼະບັດນີ້ ໄປ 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 ເມືອ. ໂອ້ ພີ່ນ້ອງເອີຍ ສາວໃບຍັງບໍ່ລົມນຳໃຜຢູ່. ແລ້ວກໍເວົ້າອັນເລື່ອງວ່າ ຄືວ່າເພິ່ນຊິເອົາເຮົາໄປຝາກນາງສະບາຍ ເອົາໄປກັບນາງສະບາຍວ່າ ໄປໃສ ເອົາໄປຝາກວ່າ. ຂ້ານ້ອຍທົນຮ້ອນບໍ່ໄຫວບໍ່? ຈະເອົາເຮົາໄປ ອົບເລີຍວ່າຊັ້ນ. ຍ່າງເອົາໂທລະສັບນຳເມຍ ເມຍເຂົ້າຫ້ອງນ້ຳ ຍ່າງເອົາໂທລະສັບ ແລ້ວກໍເອົາເມືອໄປເລີຍ ເຮົາພາໄປເຮັດວຽກ ມາທີ່ເພື່ອນມາທີ່ ອັນເດ ລະຍີໃບໜາດໃສ່ອີກແລ້ວຫະ. ເອີ ໄດ້ເງິນ ໄດ້ຄືນນີ້ ເງິນອອກ. ເງິນຫຍັງຫັ້ນນະ? ສະແດງວ່າເອົາເງິນນຳແມ່ເທີດເນາະ 50 ພັນນຳເພິ່ນໃນຖົງ. ສະແດງວ່າໃຫ້ເມຍນະມາຊື້ນ້ຳສົ້ມນ້ຳຫວານກິນ ມີເງິນຢູ່ 50 ພັນໃນຖົງສົ່ງເພິ່ນເດ. ປາດ ເຮົານີ້ໄດ້ເງິນຫຼາຍແທ້. ວ່າເງິນຄຳກໍບໍ່ໄດ້ໃຫ້ ບໍ່ໄດ້ໃຫ້ຫຼາຍ ວ່າເຮົາໃຫ້ນ້ອຍ ໆ ແລ້ວກໍໃຫ້ໝາໂຕໃດແຫຼະ? ຈັກແລ້ວ ມັນແມ່ນໃຫ້ໝາໂຕນີ້ບໍ່? ໝາໂຕໃດ? ນີ້ຊິໄດ້ ສະບາຍ ເອົາໃຫ້ເຈົ້າເດ້ ເອົາມາ. ໂອ້ຍ ຊິເຈົ້າຂີ່ເປັນວ່າລົດນີ້ນະ? ຮະ? ບໍ່. ຂີ່ບໍ່ເປັນແລ້ວ. ບໍ່ໄດ້ ເຂົາບໍ່ຫຼິ້ນເງິນນະ ເອົາ ເຮົາໄປຝາກມັນ ເຂົາບໍ່ຫຼິ້ນເງິນນະ ໄວ້ ເຂົາບໍ່ຢາກໃຫ້ແສງຕາເວັນນັ້ນແສງພວກເຈົ້ານະ ບໍ່ໄດ້ເດ້ເນາະ ມັນຊິແສງດຽວນີ້ນະ. ຄືເປັນແນວນີ້ ມື້ວານນີ້ວ່າໂທຫາເຮົາຄືດີໆຢູ່. ແອ ຄິດວ່າສ່ຽວເຂົາ ບໍ່ແມ່ນສ່ຽວເຂົາໄດ້ກູນີ້. ສ່ຽວໃຜຊະ? ໂອ້ ແຕ່ງຄົນຕາຍເລີຍ ມຶງວ່າເທີ ນະ ເອັມອີນາຍເງິນນະ ຈັບໄດ້ລະຢູ່ໄອ້ຊ່າງນີ້ ບໍ່ໄດ້ຢາກເວົ້າໃດ ເວົ້າດັງໂພດ ສະບາຍ ຢ່າປາກດັງຫຼາຍ. ຊາວບ້ານຮອບຂ້າງເພິ່ນຢ້ານ ເພິ່ນງອມເບິດແລ້ວຜູ້ທາງນັ້ນ ເພິ່ນຢາກໄປທຳຜົມເນາະ ເພິ່ນຮ້າຍແບບ ຢາກວ່າໝູ່ຊິເອົາຜົວເພິ່ນໄປ ເພິ່ນຢາກໄປທຳ ຜົວເພິ່ນກໍຮ້າຍຄືກັນເດ້ດຽວນີ້ ຮ້າຍວ່າໝູ່ຊິເອົາເມຍໄປ ອັນນັ້ນກໍໄດ້ ເບິດມື້ນັ້ນລາວຄືວ່າ ນັ້ນນະ ໄປໂລດວ່າຍິນດີ ໄດ້ຍິນປ້າວ່າ ໄອ້ເທີດນະບໍ່ໃຫ້ເອົາສາວໃບໄປວ່າ ບໍ່ ວ່າບໍ່ຢາກໃຫ້ເອົາໄປ ໄປ ບໍ່ໃຫ້ເອົາໄປ ມື້ນັ້ນລາວຄືວ່າຍິນດີວ່າ ສາທຸ ລາວວ່າໃນຄລິບວ່ານ້ອຍກໍເອົາລົງ ຢາກໃຫ້ເອົາໄປແຕ່ເທື່ອທຳອິດວ່າ ເວົ້າ ເອົາໄປເບິດສອງເອົາເລີຍແບບນັ້ນນະ ຕຳຫຼວດເຈົ້າໜ້າທີ່ມາບຸກເອົາເລີຍ ໄອ້ນ້ອຍເບິດສອງນະ ລາວຊິລັດຕີໄດ້ຂ້ອຍເດນີ້ ລາວເຫັນແຕ່ຂ້ອຍລາວປົບຢູ່ ແລ້ວນັ້ນມັນກໍບໍ່ໄດ້ເດ້ແບບນັ້ນເນາະ ຮະ ເພິ່ນກໍຢາກຮ້າຍໄດ໋ ເພາະວ່າລາວແບບນີ້ມັນກໍເອົາໄປບໍ່ໄດ້ແລ້ວ ຄືຢາກເພິ່ນເບິ່ງໃນຄລິບມັນກໍມີ ເອົາເບິ່ງຕິດຕາມຄລິບຢູ່ໄດ້ເພິ່ນກໍໄດ້ ລາວ ນີ້ລາວໄປຮັບຈ້າງ ລາວມີໂທລະສັບເດ້ ໝອກແມ່ຢູ່ ຄືຊິແມ່ນເບິ່ງໃນນີ້ ຈັ່ງວ່າມາສອນສູ່ປ້າ ທາງປ້າກໍບໍ່ໄດ້ຍິນເນາະ ຍັງວ່າ ລາວຍັງຮູ້ຈັກຮັບຈ້າງເດ້ ຊິເອົາເຮົາໄປຂ້າ ເອົາເຮົາໄປວ່າກັບນາງສະບາຍວ່າ ຊິເອົາເຮົາໄປຫຍັງວ່າ ເຮົາບໍ່ໄດ້ມີຄວາມຜິດຫຍັງ ເຮົາບໍ່ໄດ້ເຮັດຫຍັງ ເຮົາໄປຊອກຢູ່ຫາກິນຕາມພາສາເຮົາວ່າ ເຖິງລາວຊິ ຫຼິ້ນໂຕນີ້ແດ່ ລາວກໍຍັງມີສະຕິນະ ຢ່າລາວ ລາວກໍຍັງຮູ້ຈັກທຳມາຫາກິນ ສະຫຼຸບວ່າລາວ ຮູ້ຈັກຮັບຈ້າງ ບໍ່ໃຫ້ເອົາເມຍລາວໄປບໍ? ເຮົາບໍ່ຢາກໃຫ້ເອົາໄປ ເຮັດໄດ້ບໍ່ຕ້ອງ ຄືວ່າໃຫ້ເອົາໄປເນາະ ມື້ນັ້ນເນາະ ບໍ່ ເຮົາບໍ່ຮູ້ເດີ ສຸດແລ້ວແຕ່ທາງລຸງລາວວ່າຊິເອົາໄປ ແມ່ນ ບໍ່ເອົາໄປ ເພາະວ່າຢູ່ແຕ່ນຳຍາດລາວບັດນີ້ນະ ເພິ່ນເປັນຜູ້ປົກຄອງເນາະ ແມ່ນ ເພາະວ່າທາງຍາດລາວຢາກໃຫ້ຫຼານລາວດີ ກໍສຸດແລ້ວແຕ່ລາວ ໃຫ້ລາວຕັດສິນໃຈເອງໂຕນີ້ ເພິ່ນກໍຕ້ອງແລ່ນເນາະ ແລ່ນ ແມ່ນ ແບບຫາໃບອັນນັ້ນອັນນີ້ ໃບ ຄົນຍັງບໍ່ທັນໄດ້ຕາຍ ຊິຂ້າໃຫ້ຕາຍມັນບໍ່ເປັນ ຄົນຊິຕາຍແລ້ວ ຊິເອົາຄືນມາເປັນ ໄອ້ຫຍັງ ນຳລຸງລາວເນາະ ແມ່ນ ນຳລຸງເພິ່ນໜ້ອຍ ເຮົາກໍໄດ້ ເຮົາກໍຈັ່ງໃຫ້ຊົງໃຫ້ເຊົາແຫຼະໄປ ເຮົານີ້ກໍຢາກໃຫ້ດີໃຫ້ເຊົາ ຄົນຊິຄອມບາບແລ້ວກໍຕື່ມລົງໃຫ້ເປັນຜັກ ແມ່ນ ຜົວລາວເວົ້າມື້ນີ້ມັນກໍສຸດແລ້ວ ເຂົາເວົ້າແບບນີ້ເລີຍ ມື້ກີ້ນີ້ເພິ່ນຊຸມແລ້ວກໍອາລະວາດ ເພິ່ນຍັງບໍ່ໄດ້ຍິນເດ້ ເພິ່ນໄດ້ຍິນເນາະ ຈັ່ງຂຶ້ນເລີຍ ເຊື່ອແຫຼະ ພໍ່ແມ່ກໍແພງກັນນັ້ນແຫຼະ ແຕ່ວ່າ ເຂົາເຈົ້າກໍແພງກັນເນາະ ເຫັນວ່າເຂົາເຈົ້າເປັນອັນນັ້ນ ເຂົາເຈົ້າກໍບໍ່ຢາກຫ້າມກັນ ໃຫ້ກັນເພື່ອໃຫ້ມັນຊົງມັນເຊົາເນາະ ແມ່ນ ເປັນໂອກາດດຽວໄດ໋ ອ້າຍນ້ອຍ ອ້າຍນ້ອຍຄິດວ່າຈະໄດ້ ເພາະວ່າກິນເຫືອດກິນຢາກໍກິນມາໄດ້ເດ້ ໂອກາດນີ້ ຖ້າປ່ອຍໄປແລ້ວຍັງຊິລໍໄປຕາມທາງ ບັດຍັງຊິບໍ່ມີໄປຊົນອີກ ບັດນັ້ນນະ ປະໄປແບບນີ້ໜັກເລີຍໄດ໋ ແມ່ນ ໄປກໍເຂົາໃຫ້ກິນຢາເປັນເວລາເດ້ ແມ່ນ ກິນເຂົ້າກິນນ້ຳຢູ່ຫັ້ນ ເພິ່ນບໍ່ໄດ້ແມ່ນໄປຜູກໄປຕີ ກິນເຂົ້າກິນນ້ຳ ກິນເຫືອດກິນຢາ ແມ່ນ ຢູ່ໃນຄວາມດູແລຂອງເພິ່ນ ບາງເທື່ອອາດຊິດີຂຶ້ນນະ ກໍຄິດວ່າ ໄປກິນຢາຫັ້ນຍັງໄຄເນາະ ແມ່ນ ຢາ ບັດນີ້ລາວກິນແລ້ວລາວບໍ່ໄດ້ໄປທາງໃດ ບັດນີ້ເນາະ ເຫັນດີ ມື້ນັ້ນເຫັນດີ ລາວກໍໄດ້ ມີແຕ່ທາງອ້າຍນ້ອຍໂທຖາມເບິ່ງລາວໃໝ່ ຄືວ່າບອກລາວໂລດວ່າບໍ່ໄດ້ເອົາລາວໄປເດີ ບອກໄດ້ຕົວນີ້ຫັ້ນ ບອກວ່າບໍ່ໄດ້ເອົາໄປ ຢູ່ໃນໂທລະສັບຢູ່ນຳເຖົ້າເທີ ບອກໃຫ້ເຂົ້າໃຈຜິດ ຢ່າກິນຢ່າກວນນາງສະບາຍຊື່ໆ ໃຫ້ເພິ່ນຊ່ວງເພິ່ນເຊົາ ບໍ່ນ້ອຍບອກລາວແລ້ວມື້ນັ້ນ ຫຼັງຈາກປິດກ້ອງກໍບອກເພິ່ນແລ້ວ ເພິ່ນວ່າມາຈົ່ມມື້ເຊົ້ານີ້ ບອກລາວແລ້ວ ໃຫ້ຊ່ວງໃຫ້ເຊົາ ບໍ່ຮູ້ ຄືຈັກເຫັນຢູ່ໃສລະບໍ່ຈັກ ຫາກມາເວົ້ານີ້ນີ້ ເວົ້ານີ້ຢືນເວົ້າກັນນີ້ ຫຼົບໜ້າຫຼົບຕາທີມງານລະ ລາວຢ້ານຖືກອ້າຍນ້ອຍຈັບລາວ ອ້າຍເທີດກໍໄດ້ລະວັງເດີ ລາວວ່າແຮງວ່າເອົາໄປເປັນເດືອນ ຫຼືວ່າ 6 ເດືອນແຮງດີ ລາວວ່າ ບໍ່ເທີດເວົ້າມື້ນັ້ນ ມາເວົ້າ ບັກເທີດນະເວົ້ານຳ ຄືບໍ່ເອົາໄປແມ່ມັນອີ່ພໍ່ນະ ເຂົາອີແລນະ ເອົາໄປໝົດ ອີແລມີແຕ່ຜົວຕຳຫຼວດນະ ເອົາໄປໝົດ ເອົາໄປໝົດ ອັນນັ້ນແຫຼະ ຜົວຕຳຫຼວດບໍ່? ອ້າຍນ້ອຍເປັນຕຳຫຼວດບໍ່ດຽວນີ້ ເຮັດແນວໃດບາດນີ້ ເລື່ອງນີ້ນີ້ມີແຕ່ສຸດແລ້ວແຕ່ນຳລຸງລາວ ອ້າຍນ້ອຍ ເຮົານະບໍ່ຈັກຄວາມຕັດສິນໃຈນະ ເບິດແລ້ວ ແມ່ນ ຄັນພໍ່ລຸງລາວບໍ່ເອົາໄປແລ້ວກໍແມ່ນແລ້ວ ເຮົາກໍບອກຜູ້ໃຫຍ່ເພິ່ນ ເຮົາຜູ້ຄົນນອກເນາະ ແມ່ນ ເຮົາຄົນນອກ ແຕ່ເຮົານີ້ກໍເອົາໄປບໍ່ໄດ້ ຖ້າຍັງສາມຄົນນະ ໜຶ່ງມາແມ່ ສອງມາລຸງ ສາມມາຜົວ ແມ່ນຢູ່ ຜົວບໍ່ໄດ້ແຕ່ງງານ ແຕ່ງກໍຖືວ່າຜົວເມຍ ມີໄລຍະສາມຄົນຖືກບໍ່? ຖ້າປ່ອຍໄວ້ລາວແຮງໜັກ ຖ້າເຮົາເຮັດໃຫ້ມັນຖືກຕ້ອງ ມີແຕ່ທີມງານເຮົານີ້ແຫຼະ ໄປລົມເບິ່ງກັບລຸງ ຄ່າໃຊ້ຈ່າຍແມ່ນຫຍັງຊິ ທາງຜູ້ໃຫຍ່ໃຈດີເພິ່ນຊິອອກ ກໍວ່າຊີ້ແລ້ວເນາະ ມີແຕ່ຢ່າງດຽວ ມີແຕ່ເງິນ ຄັນແມ່ນ ຄັນໃຫ້ເພິ່ນຕັດສິນໃຈ ເພິ່ນກໍບໍ່ກ້າຕັດສິນໃຈ ຍ້ອນບໍ່ມີເງິນ ຜູ້ປ້າຜູ້ລຸງໂຕນັ້ນ ແຕ່ທາງພໍ່ລຸງນີ້ວ່າເຫັນດີ ແຮງດີແລ້ວວ່າຊັ້ນ ກໍແມ່ນ ວ່າຈັ່ງຊິເຊົາ ອອກມາລາວກໍຊ່ວງກໍເຊົາ ອອກມາກໍມາເຫັນລາວດີ ຫາເຮັດຫັ້ນເຮັດນີ້ ຖ່າຍຄລິບລາວກໍ FC ລາວແຮ່ງຊິດີໃຈ. ເປັນຄົນຮູ້ຜູ້ດີ ມາແບບນີ້ມັນກໍບໍ່ຄັກປານໃດເນາະ. ຕາຍບັກແມັກ ຕາຍຈົມນ້ຳແລ້ວຊິໃຫ້ຂ້ອຍ ບໍ່ເປັນເມຍບັກແຕງນີ້ຕາຍແທນ ມັນບໍ່ເປັນລະແຫຼະ. ກໍໂທຫາເຈົ້າມື້ວານນີ້ ດຽວລະແປງໂລດ ຫົວໃຈລົງຂາ ຫົວໃຈມານະ ຂຶ້ນມື້ກີ້ນີ້ ມື້ກີ້ນີ້ກໍຍັງກິນເຂົ້າກິນນ້ຳນຳກັນຢູ່ເລີຍນະ. ໄປພາຖິ້ມນະ. ລອງຄຸຍນຳລາວອີກ ໃຫ້ລາວອາລົມ ດີ. ອັນນີ້ກໍຍັງເວົ້າຢູ່ ໄອ້ນ້ອຍ ເຮົາຢາກກິນຂະໜົມ ມາໄວໆ ນັ້ນນັ້ນນີ້ນະ. ໂຕເຮົານະເປັນຕົ້ນໄມ້ນະ ໂຕເຮົານະ. ມື້ນີ້ມາປ່ຽນລະບົບ ຕົ້ນໄມ້ນະ ເຮົາໄດ້ແລ້ວ ຫຼັງເຮົານະ ເຮົາເປັນ ກິນເຂົ້ານຳກັນດີໆ ກັບລາບງົວກິນນີ້. ເຮົານີ້ບໍ່ມີໃດ ແມ່ນແລ້ວ ບໍ່ຂຶ້ນມາດຽວບໍ່ ແລ້ວລະໝູ່ມານັ່ງຟັງ ມານີ້ເນາະ. ທຳອິດນະລະ ເວົ້າວ່າຊິເອົາໄປວັດ ທຳອິດນະ ຕຽມມັນໄປວັດ ແລ້ວລະເຊິ່ງເຮົາເຈົ້າລະໄປນອນ ໄປນອນລະ ໃຫ້ເຮົາລະມານັ່ງລົມກັນຢູ່ນີ້ ໄປລົມກັນລະ ລາວໄດ້ຍິນ. ຕອນເຮົານັ່ງລົມກັນ ມີປ້າແຕວ ມີລາວນັ່ງຟັງຢູ່ເດ້. ວ່າຊິເອົາ ລາວໄດ້ຍິນວ່າຊິເອົາຜົວລາວໄປຫັ້ນນະ. ໄອ້ເຫັນນະ ກໍບໍ່ໄດ້ຢ້ານເດ້ນະ ບັກເຕີດນັ້ນ ແຕ່ເອົາມັນນຳປາໄຫຼ ໄປຫັ້ນ ບໍ່ເວົ້າໄປວັດເລີຍ. ມັນເປັນງົວນະ ແມ່ນລະ. ພີ່ນ້ອງເອີຍ ນັ່ງສຽງວ່າຢູ່ໄກ ຈະໄດ້ກໍຊິໄດ້ກັບກ່ອນ ພໍ່ນ້ອງແພດກໍໄດ້ ວ່າຢູ່ໄກໆ ອັນນັ້ນກໍໄດ້. ແມ່ນ້ອຍ ແລ້ວກໍເອື້ອຍແຫຼ້ ລອງຄຸຍລອງລົມກັບລາວລອງເບິ່ງເດີ. ເນາະ ພີ່ນ້ອງ ມາມື້ນີ້ກໍປ່ຽນ. ອ້າວ ຍິ້ມຫຍັງຫັ້ນນະ? ປ່ຽນລະບົບ. ຮະ? ທາງບໍ່ເທີດເຂົາວ່າມື້ນັ້ນກໍວ່າຍິນດີ ແອບຍິ້ມໃນໃຈ ມີເລື່ອງໃດຫັ້ນນະ? ແຕ່ວ່າຖາມເພິ່ນໃໝ່ ໃຫ້ເມຍໄປສົ່ງເຂົາ ລາວຍິນດີໄດ໋ນີ້. ຮະ? ມີເລື່ອງຄວາມໃນໃຈຫຍັງຈັ່ງຍິ້ມນະ? ຫຶ? ວ່າ ຂ້ອຍຊິໄປຫາຕາຍພີ່ສັງ ໄປຫາພໍ່ມັນຫຼືແມ່ມັນ ແຕ່ຂ້ອຍຊິໄປງັດພີ່ພາສາພໍ່ແມ່ມັນຢູ່ພຸ້ນ. ມັນເກີດວັນທີໃດ ເດືອນໃດ ປີໃດ ຂ້ອຍຊິໄປງັດເບິດຕະກຸດພັນປີນະ. ຂ້ອຍຊິງັດແລ້ວຂ້ອຍຊິກິນດິບໂລດພໍ່ແມ່ມັນ ໂຕມັນຝັງໄວ້ຫັ້ນນະ. ຂ້ອຍບໍ່ໄດ້ຢາກກິນອີກສຸກນະ. ແຕ່ເວົ້າແບບຮ້າຍແທ້. ບ້ານສຸໂຂນັ້ນ ເຂົາມີຫີນມີກອງ ແລ້ວຈັບຍ້ອນຫີນກອງນະບໍ່? ຮະ? ເປັນໃດ? ຮະ? ເວົ້າຮ້າຍແບບນີ້ມັນບໍ່ມີຫຍັງດີຂຶ້ນດອກ. ນີ້ແຫຼະພີ່ນ້ອງເອີຍ ຄັນມີຍາດພີ່ນ້ອງໃກ້ຊິດກັນ ແລ້ວຜູ້ເອົາໃຈໃສ່ແດ່ ກໍຊິບໍ່ເປັນແບບນີ້ດອກ. ເພາະວ່າຖ້າເກີດຫຍັງຂຶ້ນ ຖ້າຍາດຕິພີ່ນ້ອງໃກ້ຊິດ ຖ້າເພິ່ນອາລະວາດ ຫຼືວ່າໂວຍວາຍແບບນີ້ ຫຼືວ່າໄປສ້າງຄວາມເດືອດຮ້ອນໃຫ້ຜູ້ອື່ນ ກໍຊິຈັບລາວໄດ້. ອັນນີ້ມັນບໍ່ມີຜູ້ຕັດສິນໃຈເຮັດແບບນັ້ນໄດ້ ນອກຈາກຍາດຕິພີ່ນ້ອງຜູ້ຊັ້ນຈຳ ແລ້ວກໍພໍ່ແມ່ເພິ່ນ ຈັ່ງຊິເຮັດໄດ້ພີ່ນ້ອງເອີຍ. ເພາະວ່າບ້ານເມືອງມັນມີກົດ ມີຄື ມີແປ ບ້ານເມືອງກໍໄດ້. ເຮົາຄົນນອກໄດ້ແຕ່ຊ່ອຍໃນດ້ານນອກ. ຜູ້ຢາກກິນນັ້ນ ຜູ້ນາຍມັນນີ້ເດ້ ນອນກະດຶງຢູ່ຫັ້ນນະ. ກິນຫຍັງ? ຂາດເຄິ່ງແຫຼະ ນາຍມັນແຫຼະນີ້ນະ. ຂາດແອວແຫຼະນີ້ນະ. ພີ່ນ້ອງເອີຍ ຜູ້ມີເຄືອຍາລົງແຫຼະອັນນີ້ນັ້ນ. ຂຽວລະເຮັດໂລດ ຜູ້ມີເຄືອຍາລົງນີ້. ອີນາຍໄດ້ເດ້ເນາະ ມີເຄືອຍາລົງນີ້. ບໍ່ບອດເດ້. ຄຸຍກັບເພິ່ນເນາະ. ສະບາຍ ມື້ນີ້ຊື້ເກີບມາໃຫ້ເດີ ຊື້ເກີບມາໃຫ້ ຊິພາໄປເຮືອນປ້າບອນເດີ. ໂອ້ຍ ແນວເອົາລົງປ່າ ລົງທີບ ລົງແດນນະ. ເອົານີ້ ຍ້ອນພີ່ສັງມີເຄືອຍາລົງ ເຂົາດູດເບີກເຕັມ ນີ້ ນີ້ ເອົາອາຄົມໄປນີ້ ເອົາ ມີອາຄົມຢູ່ໃນນີ້. ອຸ້ຍ ບໍ່ມີວ່າຊັ້ນ. ບໍ່ແມ່ນພໍ່ແມ່ນະ ເອົາກະດຸມເສືອໃຫ້ອາຄົມນະ ເປັນບ້ານະ. ຂ້ອຍນັ້ນກໍບໍ່ໄດ້ເອົາໄດ້ກະດຸມເສືອ ກະດຸມສິງ ກະດຸມຊ້າງນະ. ເອົາ ໄອ້ເມືອປ້າກ່ອນເດີ ເດີ. ລຸ້ນຂ້ອຍນັ້ນ ຈະວ່າຜີບ້າຊະບໍ ລຸ້ນຂ້ອຍນະ. ເອົາ ໂອເຄ ພີ່ນ້ອງເອີຍ ແມ່ນຜີບ້ານະຂ້ອຍນະ. ກັບກ່ອນເດີ ບໍ່ ຂ້ອຍຢ້ານຜີບ້າ ຈັກໜ້ອຍຊິຢ້ານລູກຜີນັ້ນ ພວກເຂົາຝັງໄວ້ນັ້ນ ພວກເຂົາເຜົາແລ້ວນະ ຈັກໜ້ອຍຊິຢ້ານຜີບ້າ ຈັກໜ້ອຍກໍຊິປົບຜີບ້ານີ້. ລູກຜີແຫຼະຊິຢ້ານຜີບ້ານະ. ແມ່ນບໍ່? ເກີຍ ເວົ້າບໍ່ຮູ້ເລື່ອງ ຂ້ອຍຊິໄດ້ກັບປ່າແລ້ວ ບາຍບາຍເອີຍ. ມື້ເຈົ້າສະຕິຕັ້ງຫຼັກໄດ້ກ່ອນ ມັນເປັນແບບນີ້ ບໍ່ຈັກແນວເຮັດໄດ້ແບບນີ້. ກິນເຂົ້າຢູ່ດີໆ ຂ້ອຍລາບງົວໃຫ້ກິນຢູ່ ແຊບບໍ່ລະລາບງົວນະ? ຮະ? ຫຼືເປັນນຳລາບງົວນະບໍ່ ຈັ່ງໂວຍວາຍ? ມີແຮງສຽງດັງ ແລ້ວເປັນແນວນີ້. ຄົນທຳອິດແລ້ວສຽງບໍ່ດັງ ຍ້ອນເພິ່ນເມື່ອຍ. ໂອ້ຍ ພີ່ນ້ອງເອີຍ ໜັກໃຈແລ້ວ. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍລະຊິໄດ້ຈົບຄລິບລົງຊ່ຳນີ້ຊະກ່ອນ ເພາະວ່າຕາເວັນກໍຄ່ອຍຄ່ຳລົງແລງແລ້ວ. ປ່ອຍໃຫ້ທາງຍາດຕິພີ່ນ້ອງຜູ້ເພິ່ນປົກຄອງດຳເນີນການກ່ອນ. ເຮົາເປັນຄົນໄດ້ອອກຄວາມຄິດເຫັນ ແລ້ວກະແນະນຳເພິ່ນແຄ່ນັ້ນແຫຼະພີ່ນ້ອງ. ເພິ່ນຊິເຮັດແນວໃດກໍແລ້ວແຕ່ເພິ່ນບາດນີ້ເນາະ. ໂອເຄພີ່ນ້ອງ ບາຍບາຍ ສະບາຍດີ. ຝາກກົດໄລກົດແຊ ຄລິກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ.